ຂອງຝາກເຮົາ ເສື້ອຜ້າໜ້າແພ ແລ້ວກະເກີບ. ໂອ້ຍ ຂອບໃຈ FC ທາງຝັ່ງໄທເນາະ ເປັນເຈ້ເຖິງເນາະພີ່ນ້ອງ ເພິ່ນຝາກມາໃຫ້ ແລ້ວກະເຄື່ອງກິນເຄື່ອງຢາກເນາະ ຜູ້ເນາະ ຫຼາຍຢ່າງພີ່ນ້ອງ ເຄື່ອງໃຊ້ຂອງສອຍ ເຄື່ອງນຸ່ງ ແລ້ວກະຂອງກິນຂອງຢາກນີ້ມາມີ ແລ້ວກະທີ່ສຳຄັນກໍຄືເງິນເນາະພີ່ນ້ອງ ເພິ່ນຝາກມາໃຫ້ 10,000 ບາດພີ່ນ້ອງ. ໂອ້ຍ ໂຊກລາບ ໂຊກລາບພີ່ນ້ອງ ແລ້ວກະມີເງິນກີບນຳເນາະຜູ້. ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ມື້ນີ້ກໍພົບກັບຊ່ອງຫຳດຳຄືເກົ່າພີ່ນ້ອງ. ມື້ນີ້ເຮົາກະນີ້ເນາະພີ່ນ້ອງ ມີອັນນະ ມີ FC ຈາກຝັ່ງໄທເພິ່ນຝາກຂອງມາໃຫ້ເນາະພີ່ນ້ອງ ຝາກເຄື່ອງຝາກຂອງໃຫ້ແຕ່ຝັ່ງໄທເນາະ. ມື້ນີ້ເຮົາກໍເລີຍມາຖ້າເອົາເນາະພີ່ນ້ອງ ຖ້າລຸ້ນນຳກັນວ່າຊິມີຫຍັງເນາະ. ເອົາ ຮອດແຫຼະ ນີ້ເດ້ພີ່ນ້ອງ ຮອດແລ້ວ. ພໍດີຮອດເລີຍພີ່ນ້ອງ. ຈັບກ້ອງໃຫ້ແດ່ຈຸນ ຈັບກ້ອງຖ່າຍ. ເຮີ້ຍ ເບິ່ງກ້ອງກ່ອນ ຄັນນີ້ບໍ່ຫວາ ຫຼືວ່າເຂົາມາຈອດຢູ່ພີ້ຫວາ? ບໍ່ແມ່ນພີ່ນ້ອງ ບໍ່ແມ່ນຄັນນີ້. ໂອ້ ຄິດວ່າຄັນນີ້ ຄືວ່າເຮົາມາຖ້າເອົາເຄື່ອງເນາະ ເຄື່ອງມາແຕ່ຝັ່ງໄທພຸ້ນ ແຕ່ວ່າເຂົາບອກໃຫ້ມາຮັບເນາະ ເຂົາບອກໃຫ້ມາຖ້າ ແຕ່ວ່າລົດບໍ່ທັນມາຮອດເນາະ ຈັກຄັນໃດຄັນໃດ. ຄິດວ່າລົດຄັນນີ້ບໍ່ແມ່ນເນາະພີ່ນ້ອງ ບໍ່ແມ່ນ. ຕອນນີ້ເຮົາກໍຢູ່ທີ່ອັນນີ້ເນາະ ສີ່ແຍກຫ້ວຍເພັກພີ່ນ້ອງ ເຮົາຢູ່ທີ່ສີ່ແຍກຫ້ວຍເພັກເນາະ. ນີ້ເດ້ ຈຸດນີ້ກໍເປັນດ່ານເກັບເງິນນີ້ ແລ້ວກໍບ່ອນທີ່ວ່າເກີດອຸບັດເຫດເນາະ ແມ່ນຖັດໄປຈາກນີ້ປະມານອັນນະ ເຄິ່ງກິໂລເນາະ ປະມານເຄິ່ງຫຼັກເນາະ ບ່ອນທີ່ວ່າເກີດອຸບັດເຫດ. ດຽວຊິພາໄປເບິ່ງເນາະ ຈັກໜ່ອຍເນາະ ວ່າມັນໃກ້ສ່ຳໃດເນາະ. ຈຸດເຮົາຢູ່ນີ້ກໍເປັນບ້ານຫ້ວຍເພັກ ເມືອງໂພນທອງ ແຂວງຈຳປາສັກເດີພີ່ນ້ອງ ເພາະວ່າເຫັນຄົນຄອມເມັນມາຫຼາຍວ່າຈຸດຢູ່ໃສຢູ່ໃສເນາະ ເຮົາບອກຫຍັງເກາະ ເຮົາບອກບໍ່ເບິດເນາະມື້ນັ້ນເນາະ ເພາະວ່າເຮົາພ້າວແດ່. ຈຸດເກີດເຫດມື້ນັ້ນກໍເປັນອັນນະ ບ້ານໂພໄຊເນາະພີ່ນ້ອງ ອັນນີ້ບ້ານຫ້ວຍເພັກເນາະ ຫ່າງກັນໄປກະຄົນລະບ້ານເນາະ. ຢູ່ຈຸດນັ້ນເນາະ ທາງໄປຕໍ່ເຂດ ນີ້ກະທາງເມືອປາກເຊເນາະ ເບື້ອງນີ້ເນາະ. ແຕ່ນີ້ໄປຫາປາກເຊກໍປະມານ 3 ຫຼັກເນາະພີ່ນ້ອງ. ນີ້ ທາງນັ້ນໄປຫາຊ່ອງເມັກກໍປະມານ 30 ຫຼັກນີ້ແຫຼະ ຫຼືເທົ່າໃດນີ້ 30 ປາຍຫຼັກ. ຖ້າເຄື່ອງພີ່ນ້ອງບໍ່ທັນມາຢູ່ ຖ້າລຸ້ນນຳກັນເນາະວ່າຊິໄດ້ຫຍັງເນາະ FC ເພິ່ນຝາກ. ຕອນນີ້ກໍກິນເວລາໄປປະມານເກືອບ 2 ຊົ່ວໂມງເນາະພີ່ນ້ອງ ຈັກໜ້ອຍ 2 ຊົ່ວໂມງຍັງບໍ່ທັນຮອດຢູ່. ຄັນຈັກໜ້ອຍເຮົານີ້ປະມານ 2 ນາທີເນາະ ອັນນີ້ຈັກໜ້ອຍຄົນອື່ນນີ້ 2 ຊົ່ວໂມງ ແຕ່ວ່າບໍ່ທັນຮອດ. ຕອນນີ້ກໍຢູ່ກັບບັງຫຳເຫຼື້ອມຄືເກົ່າເນາະ. ໃສລະຫຳ ຫາເຫຼື້ອມຄືເກົ່າຢູ່ບໍ່? ບໍ່ໄດ້ເຫຼື້ອມ. ໂອ້ ລ້າງແລ້ວເພິ່ນວ່າມື້ນີ້ ລ້າງເຊົາເຫຼື້ອມແລ້ວເພິ່ນວ່າ ເຊົາເຫຼື້ອມໜ້ອຍໜຶ່ງ. ຍັງຖ້າລົດຢູ່ເນາະ ຖ້າລຸ້ນເນາະວ່າຊິໄດ້ອີສັງ. ເວົ້າບໍ່ໄດ້ເດ້ພີ່ນ້ອງ ຢ້ານວ່າມີເງິນຢູ່ຫັ້ນກໍມີເນາະ. ເພິ່ນບໍ່ບອກວ່າຝາກຫຍັງມາເນາະ ເພິ່ນວ່າຝາກເຄື່ອງ ແລ້ວກະມີຫຍັງນີ້ແຫຼະ ຢ້ານມີເງິນມີຫຍັງນຳເນາະ ເຮົາກໍເລີຍຖ້າ. ເພິ່ນວ່າອອກມາຖ້າໂລດ ເພິ່ນວ່າ ເຮົາກໍເລີຍຖ້າ ແຕ່ວ່າລົດບໍ່ທັນຮອດຢູ່ເນາະ. ມີການຂັດຂ້ອງໜ້ອຍໜຶ່ງ ກວດເຄື່ອງເນາະ ເຂົາຍັງຄາກວດເຄື່ອງຢູ່ ລົດກໍເລີຍຊ້າ ຊ້າແຕ່ເກົ່າ ມາຮອດແຕ່ເຫິງແລ້ວເນາະ ແຕ່ຕໍ່ເຂດ. ຖ້າລຸ້ນນຳກັນພີ່ນ້ອງ. ຈັບກ້ອງ ຈັບກ້ອງເວີຍ. ຕອນນີ້ກໍລົດກຳລັງມາຮອດເນາະພີ່ນ້ອງ. ເບິ່ງ ກຳລັງຖ້າເຄື່ອງ ຖ້າລຸ້ນນຳກັນເນາະວ່າມີຫຍັງແດ່. ຖ່າຍຄລິບຢູ່ບໍ່? ຖ່າຍແລ້ວເນາະ. ຖ່າຍຢູ່ບໍ່? ແມ່ນແຕ່ວ່າຕົວນີ້ ເອີ ຖືກແລ້ວ. ມາ ນີ້ເນາະພີ່ນ້ອງ ກໍໄດ້ເນາະ ຖ້າລຸ້ນນຳກັນວ່າມີຫຍັງຢູ່ທາງໃນ. ບາງເທື່ອອາດເປັນເງິນບາດເບິດກໍມີເນາະຢູ່ໃນ. ເບິ່ງ ພໍ້ກັນຢູ່ເຮືອນພີ່ນ້ອງ. ໂຢ ພີ່ນ້ອງ ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ. ນີ້ຂອງຝາກເຮົາ ເສື້ອຜ້າໜ້າແພ ແລ້ວກະເກີບ. ໂອ້ຍ ຂອບໃຈ FC ທາງຝັ່ງໄທເນາະ ເປັນເຈ້ເຖິງເນາະພີ່ນ້ອງ ເພິ່ນຝາກມາໃຫ້ ແລ້ວກະເຄື່ອງກິນເຄື່ອງຢາກເນາະ ຜູ້ເນາະ ຫຼາຍຢ່າງພີ່ນ້ອງ ເຄື່ອງໃຊ້ຂອງສອຍ ເຄື່ອງນຸ່ງ ແລ້ວກະຂອງກິນຂອງຢາກນີ້ມາມີ ແລ້ວກະທີ່ສຳຄັນກໍຄືເງິນເນາະພີ່ນ້ອງ ເພິ່ນຝາກມາໃຫ້ 10,000 ບາດພີ່ນ້ອງ. ໂອ້ຍ ໂຊກລາບ ໂຊກລາບພີ່ນ້ອງ ແລ້ວກໍມີເງິນກີບນຳເນາະຜູ້. ອາຍຸໝັ້ນຂວັນຍືນເນາະພີ່ນ້ອງ. ຂອບໃຈ FC ທັງຝັ່ງໄທ ແລ້ວກໍຝັ່ງລາວເນາະນີ້. ຖືວ່າມີສ່ຳນີ້ເນາະ ເຄື່ອງຝາກພີ່ນ້ອງ. ໂທລະສັບນີ້ບໍ່ແມ່ນເນາະ ຂອງເຮົາເອງເນາະ. ມີເຄື່ອງນຸ່ງ ແລ້ວກໍເຄື່ອງກິນ ແລ້ວກໍເງິນ ແລ້ວກໍອາຫານຫຍັງສາລະພັດເນາະ. ໂອ້ ດຽວຊິໄປເລືອກເບິ່ງໃໝ່ເນາະ. ແລ້ວກໍມີປາໝອກ ປາໝຶກ ປາໝຶກນີ້ກໍມີຫຼາຍຖົງຢູ່ເນາະ ມັນຢູ່ໃນພຸ້ນນີ້. ໂອ້ ຂອງໄທ. ຈັກໜ່ອຍພໍ້ກັນໃໝ່ພີ່ນ້ອງ. ດຽວເຮົາຈັດເຄື່ອງກ່ອນເນາະ. ພີ່ນ້ອງ ຄລິບນີ້ກໍຖືວ່າຈົບໄປນະພີ່ນ້ອງ. ເຮົາກໍໄດ້ຮັບຂອງຝາກຈາກຝັ່ງໄທເນາະ ກໍຝາກຂອບອົກຂອບໃຈນຳເພິ່ນເນາະ ເຈ້ເຖິງ. ເຮົາກໍໄດ້ຊຸດກິລາໃໝ່ເນາະ ເປັນເຄື່ອງນຸ່ງ ແລ້ວກໍມີເງິນເນາະ ແລ້ວກໍຂອງກິນຂອງຢາກ. ນີ້ຊຸດກິລາເຮົາກໍໄດ້ ໃຫ້ບັກຄຳເຫຼືອມກໍຊຸດໜຶ່ງ ຄົນລະຊຸດເນາະ. ຈັກໜ່ອຍເພິ່ນຊິໃຫ້ ບໍ່ມີຊຸດກິລາບູ ເພິ່ນຊິໃຫ້ວ່າຊັ້ນ. ຕອນນີ້ເຮົາກຳລັງຊິຕຽມໂຕໄປນີ້ເນາະພີ່ນ້ອງ ໄປຢາມກັບໜູພີ່ນ້ອງ. ກັບໜູອັນໃສ່ແຕ່ມື້ຄືນນີ້ພຸ້ນແຫຼະ ແຕ່ວ່າບໍ່ໄດ້ຢາມເນາະ. ພໍ້ກັນຄລິບໜ້າພີ່ນ້ອງ ຢາມກັບ ວ່າມັນຊິໝານຫຼືບໍ່ໝານເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ ບັດນີ້ບາຍບາຍ.